ສຸກສະບາຍດີເນາະ, ມື້ນີ້ມາພົບມາພໍ້ກັບຊ່ອງໃບລົມຄົນສວນ Channel ຄືເກົ່າເນາະ. ມື້ນີ້ເຮົາຊິພາມາເບິ່ງລຸງສີປູກກ້ວຍເນາະພີ່ນ້ອງເນາະ, ປູກກ້ວຍນ້ຳວ້າ. ອັນນີ້ກໍເປັນຕົວທີ່ເພິ່ນປູກແລ້ວແລ້ວເນາະ. ນີ້ກ່ອນ ທາງພຸ້ນເພິ່ນກໍປູກແລ້ວມາແລ້ວເນາະ. ນີ້ເຮົາກໍຊິພາມາເບິ່ງເນາະ ເພິ່ນປູກແນວໃດເນາະ, ວິທີປູກກ້ວຍນ້ຳວ້າເນາະພີ່ນ້ອງເນາະ. ມາເບິ່ງນຳກັນເລີຍພີ່ນ້ອງ. ອັນນີ້ກໍເພິ່ນເອົາປຸຍຮອງພື້ນແລ້ວເນາະ, ແລ້ວເພິ່ນກໍຊິເອົາປູນໂຮຍ ປູນຂາວໂຮຍເນາະພີ່ນ້ອງເນາະ. ປູນຂາວໂຮຍ ແລ້ວກໍຊິຄຸກເຄົ້າມັນເດະໃສ່ດຽວເນາະພີ່ນ້ອງເນາະ. ເຮົາໃສ່ປູນຂາວກໍຍ້ອນວ່າໃຫ້ມັນຂ້າເຊື້ອເນາະພີ່ນ້ອງເນາະ, ບໍ່ໃຫ້ຕົ້ນກ້ວຍຕິດເຊື້ອເນາະ. ມັນອັນແລງ. ສຳເລັດເນາະພີ່ນ້ອງເນາະ, ນີ້ຖືວ່າສຳເລັດເລີຍ ຫາປູກນີ້. ມັນອັ່ງມາເລີຍ ເອົາພວກນ້ຳຝຸ່ນ ນ້ຳປຸຍ ມັນກໍບໍ່ໄປໃສ ມັນກໍອັ່ງບໍລິເວນນີ້ ນີ້ ຕົ້ນກ້ວຍມີຄວາມຊື້ນ ອອກມາເຮົາຢຽບແໜ້ນໆ ໃນຍາມຝົນມັນກໍບໍ່ຍຸບດິນ ມັນຈະບໍ່ຕັດຍອດ ປະມານ 2-3 ອາທິດຈຶ່ງຕັດ ໃຫ້ຮາກມັນອອກກ່ອນ. ເອົາ ທ້າຍສຸດນີ້ກໍຈົບພຽງເທົ່ານີ້ພີ່ນ້ອງ ຂໍຂອບໃຈສຳລັບການຕິດຕາມຮັບຊົມ. ສຸດທ້າຍນີ້ກໍຂໍກ່າວຄຳວ່າສະບາຍດີ.